ເຮົາອາດຈະຄິດວ່າຄົນຮັກທີ່ຖິ້ມເຮົາໄປ ແມ່ນຍ້ອນຮ້ອຍແປດສາເຫດ, ແຕ່ຫຼັກໆແລ້ວມັນມີແຕ່ສາເຫດດຽວ ກໍຄືວ່າ ເຂົາເລືອກສິ່ງທີ່ເຂົາຄິດວ່າຈະເຮັດໃຫ້ເຂົາມີຄວາມສຸກຫຼາຍກວ່າເຮົາ. ເຊັ່ນ ເຂົາເລືອກທີ່ຈະໄປໃຊ້ຊີວິດຢູ່ຕ່າງປະເທດ, ໄປຫາຄົນທີ່ງາມກວ່າ, ເຂົາເລືອກຄົນທີ່ເປັນຜູ້ນຳຫຼາຍກວ່າ, ລວຍກວ່າ ແລະ ເຂົາເລືອກຄົນທີ່ມີຊື່ສຽງຫຼາຍກວ່າເຮົາ. ແລະ ສິ່ງເຫຼົ່ານັ້ນກໍເປັນສິ່ງທີ່ເຂົາເຂົ້າໃຈວ່າຄົນໃໝ່ຈະເຮັດໃຫ້ເຂົາມີຄວາມສຸກຫຼາຍກວ່າເຮົາ. ເຫດຜົນກໍມີເທົ່ານີ້ແຫຼະ, ບໍ່ມີຫຍັງສະຫຼັບຊັບຊ້ອນ. ເຮົາຈຶ່ງຄວນເປີດໃຈຮັບຮູ້ວ່າມັນເປັນສິ່ງທີ່ເຂົາເລືອກ ແລະ ມັນບໍ່ກ່ຽວກັບເຮົາ. ມັນບໍ່ກ່ຽວວ່າເຮົາເປັນຄົນບໍ່ດີ. ຍົກຕົວຢ່າງ, ຄົນທີ່ເປັນໂຈນກໍຍັງມີຄົນທີ່ມັກເຂົາ ແລະ ຢາກໃຊ້ຊີວິດຢູ່ຮ່ວມກັນກັບເຂົາ. ມັນກໍໝາຍຄວາມວ່າ ເຂົາບໍ່ໄດ້ເລືອກຄົນທີ່ດີທີ່ສຸດມາເປັນຄູ່ຂອງເຂົາ, ແຕ່ເຂົາເລືອກຄົນທີ່ເຂົາຄິດວ່າເໝາະສົມກັບເຂົາ ແລະ ຈະເຮັດໃຫ້ເຂົາມີຄວາມສຸກໄດ້ຫຼາຍທີ່ສຸດ. ເຊັ່ນ ເຂົາເປັນຄົນມັກດື່ມເຫຼົ້າ, ມັກທ່ຽວກາງຄືນ, ເຂົາກໍຈະເລືອກຄົນທີ່ຄ້າຍກັນ ເພື່ອຈະມີຄວາມສຸກຮ່ວມກັນ. ເຂົາກໍຈະບໍ່ເລືອກເຈົ້າ ຖ້າເຈົ້າເປັນຄົນທີ່ມັກຮຽນ ຫຼື ເປັນປະເພດນອນໜັງສື, ເພາະເຂົາຢ້ານເຂົ້າກັນກັບເຈົ້າບໍ່ໄດ້. ສະນັ້ນ ຖ້າເຂົາບໍ່ເລືອກເຮົາ ກໍບໍ່ໄດ້ແປວ່າເຮົາບໍ່ດີ, ເຮົາດ້ອຍຄ່າກວ່າໃຜ, ແລະ ເຂົາອາດຈະເລືອກຄົນທີ່ຜິດກໍໄດ້. ເພາະວ່າສິ່ງທີ່ດີທີ່ສຸດສຳລັບເຂົາອາດຈະເປັນເຮົາກໍໄດ້. ຄົນໃໝ່ທີ່ເຂົາເລືອກອາດບໍ່ເວີກ, ອາດດຶງຊີວິດຂອງເຂົາໃຫ້ຕົກຕ່ຳ, ແຕ່ເຂົາກໍເລືອກແລ້ວ. ສະນັ້ນ ເຈົ້າກໍຄວນຈະປ່ອຍເຂົາໄປຊະ. ຈົ່ງຢ່າໃຫ້ຄວາມຄິດຂອງເຂົາມາມີຜົນກະທົບ ຫຼື ມາຕັດສິນຄວາມສຸກຂອງເຈົ້າ. ເຮົາຈົ່ງມຸ່ງໝັ້ນສ້າງຄຸນຄ່າໃຫ້ເຮົາເອງ, ສ້າງຄຸນຄ່າໃຫ້ສັງຄົມຂອງເຮົາ. ບາງທີອາດຈະມີບາງຄົນທີ່ເຫັນຄຸນຄ່າຂອງເຮົາ. ຄົນໃໝ່ຂອງເຮົາອາດຈະຄິດວ່າເຮົາຄືຄົນຄົນດຽວທີ່ຈະໃຫ້ຄວາມສຸກກັບເຂົາໄດ້ ແລະ ຈະໃຊ້ຊີວິດຮ່ວມກັນກັບເຮົາຕະຫຼອດໄປ. ແລະ ຖ້າແຟນເກົ່າຂອງເຈົ້າໄປດ້ວຍດີກັບຄົນຮັກໃໝ່, ເຈົ້າກໍຄວນຈະຍິນດີກັບເຂົາ, ເພາະຖ້າເຈົ້າຝືນເກັບເຂົາໄວ້, ມັນຈະເຮັດໃຫ້ເຈົ້າ ແລະ ເຂົາທຸກໃຈ ແລະ ທໍລະມານໃຈທັງສອງຝ່າຍ. ການຝືນເກັບເຂົາໄວ້ ມັນກໍບໍ່ແມ່ນຄວາມຮັກ, ແຕ່ມັນເປັນຄວາມຫຼົງ ແລະ ມັນເປັນການເຫັນແກ່ຕົວ. ເຈົ້າບໍ່ຄວນໄປຄອບຄອງຄົນທີ່ຢາກຈະໄປຈາກເຈົ້າ, ມັນຈະເກີດທຸກ. ການຄິດທີ່ຈະເປັນເຈົ້າຂອງ ຫຼື ຄອບຄອງ ກໍຄືການທີ່ເຈົ້າເອົາເຊືອກມາມັດຄວາມທຸກໄວ້ກັບໂຕເຈົ້າເອງ. ເພາະສະນັ້ນ ປ່ອຍເຂົາໄປຊະ. ຈົ່ງຈື່ໄວ້ວ່າ ຢ່າຮັກຕົວເອງໜ້ອຍລົງ ຍ້ອນວ່າບາງຄົນຮັກເຈົ້າໜ້ອຍລົງ. ມະນຸດທຸກຄົນມີສິດທິພື້ນຖານໃນການທີ່ຈະເລືອກ ແລະ ແຟນເກົ່າຂອງເຈົ້າກໍເລືອກທີ່ຈະມີຄວາມສຸກຫຼາຍຂຶ້ນ ແລະ ເຈົ້າເອງກໍມີສິດທີ່ຈະເລືອກແບບນັ້ນເຊັ່ນກັນ. ເຈົ້າສາມາດທີ່ຈະມີຄົນໃໝ່, ເລືອກສິ່ງທີ່ດີກວ່າເກົ່າ ຫຼື ເຈົ້າສາມາດເລືອກທີ່ຈະສ້າງຄຸນຄ່າໃຫ້ຕົວເຈົ້າເອງ ແລະ ສິດທິໃນການເລືອກອັນນີ້ແຫຼະ ຄືສິ່ງທີ່ຈະບໍ່ມີວັນທໍລະຍົດຫັກຫຼັງເຈົ້າຢ່າງແນ່ນອນ. ຂ້າພະເຈົ້າ ຈັນທະເນດ ພະໄກສອນ.